ອງປະຊຸມລັດຖະມົນຕີຄັ້ງທີ 2 ລະຫວ່າງກະຊວງພາຍໃນກຳປູເຈຍ, ກະຊວງປ້ອງກັນຄວາມສະຫງົບລາວ ແລະ ກະຊວງປ້ອງກັນຄວາມສະຫງົບຫວຽດນາມ ວັນທີ 30 ມິຖຸນາ 2026 ຢູ່ທີ່ນະຄອນຫຼວງພະນົມເປັນ ລາຊະອານາຈັກກຳປູເຈຍ ໄດ້ຈັດກອງປະຊຸມລັດຖະມົນຕີຄັ້ງທີ 2 ລະຫວ່າງກະຊວງພາຍໃນກຳປູເຈຍ, ກະຊວງປ້ອງກັນຄວາມສະຫງົບລາວ ແລະ ກະຊວງປ້ອງກັນຄວາມສະຫງົບຫວຽດນາມ ພາຍໃຕ້ການເປັນປະທານຂອງທ່ານ ອະພິສັນ ຕິບັນດິດ ຊ ສົກຂາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ, ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ພົນເອກ ເລືອງ ຕາມກວາງ ລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນທັງສາມກະຊວງເຂົ້າຮ່ວມ. ໃນກອງປະຊຸມ, ທ່ານລັດຖະມົນຕີທັງສາມກະຊວງໄດ້ຜັດປ່ຽນກັນຂຶ້ນນຳສະເໜີສະພາບການຂອງໂລກພາກພື້ນ ແລະ ພາຍໃນປະເທດຂອງຕົນ, ພ້ອມທັງເຫັນດີໃນການສືບຕໍ່ຮັດແໜ້ນສາຍພົວພັນ ແລະ ການຮ່ວມມືຂອງສາມກະຊວງ ໃຫ້ນັບມື້ເພີ່ມທະວີຂຶ້ນໄປເລື້ອຍໆ. ກອງປະຊຸມຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນຢ່າງຍິ່ງ, ເຊິ່ງຈະໄດ້ຮ່ວມມືກັນໃນຫຼາຍດ້ານ, ເປັນຕົ້ນແມ່ນ ການເພີ່ມທະວີກຳແໜ້ນສະພາບການແລກປ່ຽນຂໍ້ມູນຂ່າວສານທີ່ພົວພັນເຖິງຄວາມສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍຂອງສັງຄົມ, ຮ່ວມມືສະກັດກັ້ນຕ້ານອາຊະຍາກຳຄ້າມະນຸດ, ການປະສານສົມທົບສະກັດກັ້ນ ແລະ ຕ້ານຢາເສບຕິດ ແລະ ອາຊະຍາກຳທາງອອນລາຍ, ຍົກສູງໝາກຜົນການຮ່ວມມືໃນຂົງເຂດສັນຕິບານ, ປະກອບສ່ວນໃນການປ້ອງກັນຄວາມສະຫງົບແຫ່ງຊາດໃນສະພາບການໃໝ່ ແລະ ຮັກສາຄວາມສະຫງົບບໍລິເວນຊາຍແດນຕິດຈອດ, ໂດຍສະເພາະປະສານສົມທົບ ແລະ ຮ່ວມມືກັນລົງກວດກາລາດຕະເວນຕາມບໍລິເວນຊາຍແດນຂອງສາມປະເທດ, ແນໃສ່ຊອກຮູ້ ແລະ ແກ້ໄຂບັນຫາທີ່ເກີດຂຶ້ນຢ່າງທັນການ. ໂອກາດນີ້, ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບລາວ ໄດ້ຕາງໜ້າໃຫ້ຄະນະຜູ້ແທນຂັ້ນສູງ ກະຊວງປ້ອງກັນຄວາມສະຫງົບລາວ ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີຮັກແພງ ຈາກຄະນະນຳກະຊວງ ແລະ ພະນັກງານນັກຮົບໃນທົ່ວກຳລັງປ້ອງກັນຄວາມສະຫງົບລາວ ມາຍັງບັນດາທ່ານໃນທົ່ວກຳລັງປ້ອງກັນຄວາມສະຫງົບ, ຄະນະນຳກະຊວງພາຍໃນກຳປູເຈຍ ແລະ ຫວຽດນາມ, ພ້ອມທັງໄດ້ສະແດງຄວາມສະໜັບສະໜູນ ແລະ ສະແດງຄວາມຊົມເຊີຍມາຍັງກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ທີ່ໄດ້ທຸ່ມເທ ແລະ ກະກຽມຄວາມພ້ອມດ້ານຕ່າງໆ ໃນການເປັນເຈົ້າພາບຈັດກອງປະຊຸມໃນຄັ້ງນີ້. ເຊິ່ງນອກຈາກເປັນການສະແດງໃຫ້ເຫັນເຖິງຄວາມເປັນເອກະພາບ ແລະ ຄວາມເອົາໃຈໃສ່ຂອງສາມກະຊວງ ໃນການຈັດຕັ້ງຜັນຂະຫຍາຍຖະແຫຼງການຮ່ວມຂອງສາມລັດຖະບານໃຫ້ກາຍເປັນຮູບປະທຳແລ້ວ, ຍັງເປັນໂອກາດອັນດີໃຫ້ແກ່ຄະນະຜູ້ແທນຂອງສາມກະຊວງ, ກໍຄືເຈົ້າໜ້າທີ່ບັນດາແຂວງທີ່ມີຊາຍແດນຮ່ວມຂອງສາມປະເທດ ໄດ້ພົບປະແລກປ່ຽນບົດຮຽນນຳກັນ, ທັງນີ້ກໍເພື່ອຮ່ວມກັນສະກັດກັ້ນ ແລະ ຕ້ານການເຄື່ອນໄຫວການກໍ່ອາຊະຍາກຳທຸກຮູບແບບ ເພື່ອຜົນປະໂຫຍດລວມຂອງສາມປະເທດ ກຳປູເຈຍ, ລາວ, ຫວຽດນາມ. ຈາກນັ້ນ, ລັດຖະມົນຕີທັງສາມກະຊວງກໍໄດ້ອອກຖະແຫຼງການຮ່ວມບັນຫາທີ່ສຳຄັນ ເພື່ອຮ່ວມມືຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ເພື່ອສະຖຽນລະພາບ ແລະ ການພັດທະນາເສດຖະກິດສັງຄົມຂອງແຕ່ລະປະເທດ, ກໍຄືການຮັບມືຢ່າງມີປະສິດທິພາບຕໍ່ສິ່ງທ້າທາຍຕ່າງໆ ດ້ານຄວາມສະຫງົບທີ່ກຳລັງເກີດຂຶ້ນ, ລວມທັງອາຊະຍາກຳຂ້າມຊາດຢູ່ພາກພື້ນ ແລະ ສາກົນ ໃນສະພາບການຟື້ນຟູເສດຖະກິດສັງຄົມ.